ကဲ အိၣ်ဆိးလၢကီၢ်ကီၢ်ဒ်နီၢ်ဂၤဒဲးနီၤ ကဲ ခီလဲၣ် အိၣ်ဒီးယၤ အိၣ်ဒီးယၤ သး ကၠီနီၤ ကဲ အိၣ်ဒီးယဖု ယၤ ထူမီၤ ကဲ ခါန့ၣ်ဒုး ပကလဲၤကနၣ်ဒီးလိာ်ကွဲထါတဘိမီၤနီၤ ကဲ ပှၤသ့ၣ်စိၤဒၣ်ဒုး Crab ဖိရီဒီး နီၢ်လၤဆါမီၤ နီၢ်ထူညါ အိၣ်ခ့နီၤ ကဲလိာ်ကွဲနီၤ အကဲ ပကလဲၤကွၢ်ဒီးမီၤနီၤ တကနၣ်ဘၣ်နီတဘျီယမ့ၢ် သုကနၣ်မ့ၢ်တဝံၤဒီး လဲၤကနၣ်ပူၤဝဲဒီးပှၤမီၤနီၤ ကနၣ်မ့ၢ်လီၤဒီး ကွၢ်မ့ၢ်တမုာ်သ့ၣ် ဘၣ်နီၣ်ဘၣ်မီၤ သးပ့ၤနီၣ်ကွၢ်မ့ၢ်မုာ်ဒီး သးပ့ၤနီၣ်တၢ်တခါတဂ့ၤနီၤ Comment ກົດໄລ ກົດແຊ ເຢີໆ ມາ ကဲ let's go ລຸຍ ပြ ထါသးဝဲခိၣ်ဒီဘၣ်လၢဖီ ဝဲဆွဲ ဆွဲပထံဖးန့ၣ်လီၤ န့ၣ် လၢပှၤသးဝဲထါကစၢ်မ့ၢ်လီၤ မ့ၢ်အဖျါယၤဝဲလီၤ ကဲ မ့ၢ်အကွဲးလီၤ မ့ၢ်အကွဲးလီၤ မ့ၢ်ကွၢ်တယၤတဘၣ်ယၤ ကျဲကွၢ်လီၤဝါဒိၣ်တဆံယၤ ခါန့ၣ်လီၤ ပြဲဘိသးသဲသီ အကဲထါသးဝံၣ်ဒုးဖးန့ၣ်လီၤမီၤနီၤ ထါသးဝံၣ်ဒုးဃဲဃဲလီၤဖးန့ၣ် ဒီး အတံၤလိနၤသဲးဖးန့ၣ်လီၤ လီၤလၢကံတၢ်န့ၣ် အကဲသးဝံၣ်လီၤဒီး ကလုၢ်စၢ်အံၤဖးန့ၣ်လီၤ ဖးန့ၣ် ထါသးဝံၣ်န့ၣ်ဖးန့ၣ်လီၤ သ့ၣ်စိၤနာ်က့ပဲာ်ယဲ ထါသးဝံၣ်နာ်က့ဖးန့ၣ် တၢ်လံလီၤ ပှၤထါသးဝံၣ်ဖးန့ၣ်လီၤ ဝဲကတၢၢ်လီၤမၤဘၣ်နီၤ ပှၤမ့ၢ်မုၢ်ဒီး ဟဲဂ့ၤဘၣ်မီၤနီၤ ထါသးဝံၣ်တယုၢ်ဒုး လဲၤဃဲဃဲလီၤ တချ့ဘၣ် ကဘှဲဘၣ်ဖးန့ၣ်လီၤ လဲၤဃဲဃဲလီၤမီၤ မ့ၢ်အဒ်ကနၣ်မုၢ်ပိာ်လီၤ ကဲ ကွၢ်မ့ၢ်မုာ်ဒီး ဟ့ၣ်လီၤ ကျိတဖျၢၣ်အံၤမး မၤနီတဂၤတဖျၢၣ်နီၤ comment နီတဂၤတ comment စဲနီတဂၤတစဲ မၤခံစဲသၢစဲဒံးမး မုၢ်ကျိန့ၣ် မၤခံဖျၢၣ်သၢဖျၢၣ်ဒီး မၤဖျၢၣ်ဘၣ်လီၤမးနီၤ OK နီၤ ကဲ ပတတဲထီလၢၤဘၣ်နီၤ let's go ပြး ထါ